ສະບາຍດີທຸກຄົນ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ມື້ນີ້ກໍມາຢູ່ກັບຊ່ອງສາວຫຼ້າເຊັ່ນເກົ່າເຊັ່ນເດີມຈ້າທຸກຄົນ. ມື້ນີ້ສາວຫຼ້າຊິພາທຸກຄົນມາເບິ່ງໂຮງງານມັນຕົ້ນເນາະທຸກຄົນ ຫຼືວ່າໂຮງງານຜະລິດແປ້ງມັນຕົ້ນນັ້ນເອງເນາະທຸກຄົນເນາະ. ນີ້ເຮົາກໍມາຮອດລານມັນເປັນທີ່ຮຽບຮ້ອຍ. ລານມັນໂຕນີ້ກໍຕັ້ງຢູ່ທີ່ບ້ານແພແກ້ວ ເມືອງສັນໄຊ ແຂວງອັດຕະປືເຮົາເອງເນາະທຸກຄົນ. ເຊິ່ງຈະເປັນໂຄງການຂອງຄົນຫວຽດນາມເນາະທຸກຄົນ ທີ່ມາຊົນລະປະທານ ຫຼືວ່າມາເຮັດໂຮງງານມັນຕົ້ນຢູ່ທີ່ບ້ານເຮົາເນາະທຸກຄົນ. ເຂົາກໍຊິຮັບກຳມະກອນມາເຮັດວຽກເປັນໄລຍະ ເຂົາໄລ່ເປັນເງິນເດືອນເອົາເນາະທຸກຄົນເນາະ. ເດືອນໜຶ່ງກໍຈະຕົກຢູ່ 4,200,000 ກີບເນາະທຸກຄົນ. ດຽວນີ້ເຮົາກໍຊິພາທຸກຄົນມາເບິ່ງວຽກງານຢູ່ທີ່ສວນມັນຕົ້ນເນາະທຸກຄົນ. ທີ່ຈິງແລ້ວສາວຫຼ້າກໍຖ່າຍຄລິບດອງໄວ້ຕັ້ງແຕ່ເຫິງ ແຕ່ວ່າບໍ່ມີເວລາອັບຄລິບລົງ. ຕອນນີ້ກໍເລີຍມີເວລາມານັ່ງອັບຄລິບລົງໃຫ້ທຸກຄົນເບິ່ງລານມັນຕົ້ນເນາະທຸກຄົນ. ອັນນີ້ຈະເປັນບ່ອນຜະລິດແປ້ງເນາະທຸກຄົນເນາະ. ດຽວກ່ອນອື່ນໝົດເຮົາຊິພາທຸກຄົນມາເບິ່ງກ່ອນທີ່ເຂົາມາບົດອັນນັ້ນ ບົດໄມ້ເນາະ ເພາະວ່າເຂົາຮັບຊື້ທັງມັນດິບ ມັນດິບໂດຍສະເພາະຢູ່ນີ້ເນາະ ກັບໄມ້ ຫຼືວ່າຟືນອີ່ຫຍັງ ຟືນເນາະ ຫຼືວ່າໄມ້ທີ່ເຮົາ ໄມ້ດິບໄມ້ຫຍັງ ເຮົາຊິມາບົດ ແລ້ວເຂົາກໍຊິໄປເປັນ ຊິເຮັດແບບວ່າອົບແຫ້ງອີ່ຫຍັງປະມານນີ້ນະທຸກຄົນ. ດຽວສາວຫຼ້າຊິພາທຸກຄົນໄປເບິ່ງບໍລິເວນລອບໆນີ້ໄປກ່ອນຈ້າ. ອັນນີ້ທຸກຄົນ ນີ້ເຂົາຮັບຊື້ໄມ້ໂຕນີ້ເນາະ ໄມ້ໂຕນີ້ເຂົາຮັບຊື້ເປັນໂຕນເນາະ ໂຕນໜຶ່ງ 250,000 ກີບເນາະທຸກຄົນ. ນີ້ເຂົາກໍຊິມາເອົາຍັດໃສ່ຈັກແບບນັ້ນ ກໍຈະບົດໄປເນາະທຸກຄົນ ບົດໃຫ້ມັນມຸ່ນລະອຽດເລີຍ ແລ້ວເຂົາກໍຊິຕັກໃຫ້ມັນເປັນຂີ້ເລື່ອຍ ແລ້ວກໍເຂົາກໍຊິໄປໃສ່ໃນຫ້ອງອົບ ເພື່ອວ່າຊິອົບແປ້ງໂດຍສະເພາະນັ້ນເອງເນາະທຸກຄົນ. ຕອນນີ້ເຮົາກໍຊິພາທຸກຄົນມາເບິ່ງບໍລິເວນນີ້ກ່ອນເນາະ ເພາະວ່າແຕ່ລະມື້ສາວຫຼ້າເຮັດວຽກບໍ່ຄືກັນເນາະ ບາງມື້ກໍເຮັດບ່ອນນີ້ ບາງມື້ກໍເຮັດບ່ອນນັ້ນທຸກຄົນ. ດຽວອີກຈັກໜ່ອຍສາວຫຼ້າຊິພາທຸກຄົນໄປເບິ່ງໃນພາຍໃນໂຮງງານເນາະ ວ່າເຂົາວິທີເຮັດແປ້ງແບບໃດ ຫຼືວ່າເຂົາບົດມັນແບບໃດ ລ້າງແບບໃດເນາະທຸກຄົນເນາະ. ນີ້ເຮົາຊິພາທຸກຄົນມາຣີວິວການເຮັດວຽກຢູ່ທີ່ລານມັນຕົ້ນເນາະ ຄັ້ງແລກຂອງເຮົາເລີຍເນາະທຸກຄົນເນາະ. ດຽວຈະເຫັນຄລິບເລື້ອຍໆນະຈ໊ະທຸກຄົນ. ສາວຫຼ້າຊິມາເຮັດວຽກຢູ່ນີ້ອີກຕໍ່ນີ້ທຸກຄົນ. ນີ້ແບບນີ້ແຫຼະເຂົາບົດເນາະ ເຄື່ອງຈັກມັນຈະດັງມາກເລີຍນະ ແຕ່ວ່າໂຮງງານເຂົາຈະຍັງບໍ່ທັນສົມບູນແບບເທື່ອເນາະທຸກຄົນ ເຂົາລັງເລີ່ມເນາະ ເລີ່ມມັນກໍຫາກໍແລ້ວສ່ຳນີ້ເນາະ. ທີ່ຈິງແລ້ວໂຄງການເຂົາຄືແບບວ່າໃນຮູບຫັ້ນນະ ໂຄງການເຂົາຄືໂຄດງາມເລີຍເນາະທຸກຄົນ. ເຂົາຊິປູກດອກໄມ້ດອກຫຍັງອີກ ແບບວ່າມັນງາມແຮງນະທຸກຄົນເນາະ. ແຕ່ວ່າອັນນີ້ເຮົາກໍຊິມາຖ່າຍແບບລາວໆ ບ່ອນທີ່ເຮົາເຮັດ ບ່ອນທີ່ເຮົາເຫັນນະທຸກຄົນ ແບບວ່າຍັງບໍ່ທັນລຽບຮ້ອຍອີ່ຫຍັງຄືໃນຮູບດອກເນາະ. ໂຮງງານເຂົາກຳລັງຜະລິດໃໝ່ໆ ກຳລັງແບບເປີດໃໝ່ໆ ຫາກໍເປີດເດືອນນີ້ແຫຼະ ໃນເດືອນມັງກອນນີ້ແຫຼະເນາະທຸກຄົນເນາະ. ເຊິ່ງເຂົາກໍຮັບກຳມະກອນມາເຮັດໃນເດືອນນີ້ນີ້ແຫຼະ. ເຂົາກໍຈະເລີ່ມຕົ້ນໃນເດືອນໜຶ່ງຫັ້ນ 4,200,000 ເນາະທຸກຄົນ. ຮັບກຳມະກອນກໍປະມານຢູ່ 100 ປາຍຄົນເນາະ ເພາະວ່າເຂົາຊິຮັບກຳມະກອນນອກ ຫຼັງຈາກນັ້ນກໍຈະເປັນຄົນຫວຽດໂດຍສະເພາະເລີຍ. ຄົນຫວຽດເຂົາກໍບໍ່ໄດ້ເຮັດແບບກ່ຽວກັບແປ້ງຄືເຮົາເນາະ ເຂົາເຮັດແບບວ່າຊ່າງຟອກຊ່າງໄຟ ເຄື່ອງຈອກເຄື່ອງຈັກເຂົາອີ່ຫຍັງອະໄລທຳໄມນະທຸກຄົນ. ສ່ວນກຳມະກອນຄົນລາວກໍເຮັດວຽກທົ່ວໄປເລີຍເນາະ ບໍ່ວ່າຈະເປັນອະນາໄມໂຮງງານ ຫົດດອກໄມ້ ປູກດອກໄມ້ ຫຼືວ່າອີ່ຫຍັງຕ່າງໆ ມາບົດນີ້ນູ່ນນັ້ນ ແລ້ວກໍໄປລ້າງໝອກລ້າງມັນຢູ່ພາຍໃນອີ່ຫຍັງປະມານນີ້ເນາະທຸກຄົນ. ຕອນນີ້ສາວຫຼ້າກໍຊິພາທຸກຄົນມາຣີວິວພາຍນອກໂຮງງານໄປກ່ອນນີ້. ໂຮງງານກໍຊິມີຢູ່ປະມານນີ້ເນາະທຸກຄົນເນາະ ເຊິ່ງແບບວ່າຈະກວ້າງເນາະທຸກຄົນ ກວ້າງໃຫຍ່ແຮງເດີໂຮງງານເດີທຸກຄົນເດີ. ນີ້ຈະເປັນເດີ່ນທີ່ເຂົາເຈົ້າຊິມາໄວ້ມັນຢູ່ແຖວນີ້ ແຕ່ວ່າຕອນນີ້ສາວຫຼ້າເຮັດວຽກຕອນນີ້ຍັງບໍ່ທັນມີມັນເນາະ ເຂົາຍັງບໍ່ທັນໄດ້ຂາຍມັນເທື່ອ. ດຽວສາວຫຼ້າຊິພາທຸກຄົນໄປຣີວິວເນາະ. ນີ້ບັນຍາກາດໂຄດແບບຮ້ອນເລີຍຕອນນີ້ນະທຸກຄົນ. ສາວຫຼ້າກໍປ່ຽນສະຖານທີ່ເຮັດວຽກໃໝ່ໆເລື້ອຍໆເນາະທຸກຄົນເນາະ ເຊິ່ງສາວຫຼ້າເອງກໍບໍ່ຄ່ອຍມີເວລາອັບຄລິບປານໃດເນາະທຸກຄົນ. ຈັ່ງໃດກໍຂໍໂທດຂໍອະໄພເດີ. ຕໍ່ໄປສາວຫຼ້າຊິເຮັດຄລິບລົງໄປເລື້ອຍໆເລີຍເນາະ ສາວຫຼ້າຊິບໍ່ໃຫ້ຄລິບມັນຂາດເນາະທຸກຄົນ ຊິລົງຄລິບແບບຕະຫຼອດໆເລີຍນະທຸກຄົນ. ທຸກຄົນອາດຈະລືມສາວຫຼ້າໄປແລ້ວເນາະ ແຕ່ວ່າສາວຫຼ້າກໍຍັງຊິລົງຄລິບໄປເລື້ອຍໆເດີ ໃນຊ່ອງຂອງສາວຫຼ້າຄືເກົ່າ. ຈັ່ງໃດກໍຝາກຕິດຕາມ ຝາກເບິ່ງສາວຫຼ້າຄືເກົ່າເດີທຸກຄົນ. ສາວຫຼ້າເອງກໍເຮັດຄລິບມາຫຼາຍປີ ແຕ່ຍັງບໍ່ໄປບໍ່ມາຈັກເທື່ອທຸກຄົນ. ອາດເຫດຜົນເພາະວ່າສາວຫຼ້າເຮັດຄອນເທັນບໍ່ດີ ແລ້ວກະສາວຫຼ້າລົງຄລິບບໍ່ສະໝ່ຳສະເໝີເນາະ. ແຕ່ວ່າຕໍ່ໄປນີ້ສາວຫຼ້າກໍຊິພະຍາຍາມເຮັດຄລິບໃຫ້ສະໝ່ຳສະເໝີເນາະທຸກຄົນ. ແລ້ວກໍຂໍໂທດຂໍອະໄພນຳທີ່ຜູ້ຕິດຕາມສາວຫຼ້າມາດົນເນາະ ທີ່ສາວຫຼ້າບາງເທື່ອກໍບໍ່ອັບຄລິບລົງ ບາງຄົນກໍຍັງຖ້າຄລິບສາວຫຼ້າຢູ່ເນາະ. ນີ້ເຮົາກໍຊິມາຖ່າຍ ວັນນີ້ເຮົາຊິມາຖ່າຍພາຍໃນໂຮງງານ ກໍຊິປະມານນີ້ ຈະເປັນສອງຊັ້ນເດີ. ຄືໂຊນຕົວນີ້ກໍຈະເປັນໂຊນທີ່ເຮົາຊິປັ່ນມັນເນາະທຸກຄົນ ນີ້ໂຊນນີ້ເດີ ນີ້ຈະເປັນປະມານນີ້. ແລ້ວກໍມີອີກໂຊນໜຶ່ງທີ່ຄົນຊິເຂົ້າແບບບົດມັນນະເດ ໂຄງບົດມັນໄປພຸ້ນ ແລ້ວກະບ່ອນວິເຄາະມັນ ບ່ອນວິໄຈອີ່ຫຍັງປະມານນີ້ຫັ້ນນະ ວິໄຈມັນແບບນີ້ແບບນັ້ນ ອີ່ຫຍັງປະມານນີ້ ເຂົາກໍຈະມີຄົບທຸກຢ່າງ. ແລ້ວກໍມີບ່ອນແບບວ່າເຂົາຜະລິດມັນອີກໂຊນໜຶ່ງ ໂຊນນີ້ຄືບ່ອນທີ່ເຂົາແບບປ່ອຍມັນມາ ປ່ອຍມັນດິບໆແບບນີ້ມາ ແລ້ວເຮົາກໍລ້າງອະນາໄມ ແບບວ່າເກັບເລັມ ແບບວ່າໂຕໃດມັນໄດ້ ໂຕໃດມັນໂອເຄ ອີ່ຫຍັງປະມານນີ້ ເຂົາກໍຊິມາເລັມມາເຮັດ ໂດຍສະເພາະນີ້ຄືແບບນີ້ເນາະ ເຂົາກໍຊິມາຕັດຮາກມັນ ຫຼືວ່າຕັດອີ່ຫຍັງກວນມັນຫັ້ນນະ ໂຕມັນຍັງມີກວນມີຫຍັງ ອີ່ຫຍັງປະມານນີ້ ເຂົາກໍຊິມາຕັດໂດຍສະເພາະເລີຍ. ນີ້ກໍຊິມາເປັນເຄື່ອງຈັກຂຶ້ນໄປຢູ່ເທິງ ແລ້ວເຂົາກໍຊິມາບົດແປງຢູ່ຊັ້ນນັ້ນເນາະ. ນີ້ຕອນນີ້ເຮົາກໍຢຸດວຽກ ເຮົາກໍຖ່າຍວິດີໂອຫຼິ້ນໆຈ້າທຸກຄົນ. ນີ້ເປັນໂຊນທີ່ສາວຫຼ້າເຮັດວຽກຢູ່ບ່ອນນີ້ເນາະ ຕອນແລກໆສາວຫຼ້າເຮັດວຽກຢູ່ບ່ອນນີ້ເດີ ຕໍ່ໄປສາວຫຼ້າກໍຍ້າຍວຽກໄປມາ ແບບວ່າມັນບໍ່ໝັ້ນຄົງຫັ້ນນະ ວຽກຂອງສາວຫຼ້າຍັງໄປໆມາໆຢູ່. ບ່ອນນີ້ຈະເປັນໂຊນທີ່ສາວຫຼ້າເຮັດວຽກຕອນນັ້ນເນາະ ໂຊນທີ່ຕອນນີ້ສາວຫຼ້າກໍມາຕັດມັນ ມາລ້າງມັນໂດຍສະເພາະເລີຍເນາະທຸກຄົນ ເຮັດກັບເຄື່ອງຈັກໂດຍສະເພາະເລີຍ. ບອກເລີຍວ່າຄົນຫວຽດເຂົາແບບມີການພັດທະນາຫຼາຍ ແລ້ວແບບເຂົາເຮັດແບບນີ້ແບບນັ້ນ ເຂົາໂຄດເກັ່ງເດ້ວ່າ ເຮົາຍັງແບບງຶດຫຼາຍເນາະທຸກຄົນ ກໍເຮັດໄດ້ຫຍັງນະ. ດຽວເຮົາຊິພາທຸກຄົນໄປເບິ່ງບ່ອນທີ່ເຂົາເອົາແປ້ງໃສ່ກະສອບອີ່ຫຍັງປະມານນີ້ ມັນກະໃສ່ ແລ້ວເຂົາກະຊິແບບ ເຂົາຕ້ອງວິໄຈແປ້ງກ່ອນເດີທຸກຄົນ ກ່ອນເຂົາຊິໄປສົ່ງແປ້ງ ຫຼືວ່າຂາຍອອກອີ່ຫຍັງ ເຂົາກະວິໄຈຫຼາຍລອບຢູ່ເດ້ ບໍ່ແມ່ນເຂົາບໍ່ວິໄຈ. ອັນນີ້ບ່ອນນີ້ ບ່ອນທີ່ເຂົາເອົາແປ້ງໃສ່ກະສອບ ແລ້ວກະຫຍິບແປ້ງເຂົ້າ ຫຍິບແປ້ງເຂົ້າ ແລ້ວບ່ອນທີ່ເຂົາບົດແປ້ງອອກມາ ເຂົາອົບແຫ້ງໂດຍສະເພາະເລີຍເນາະທຸກຄົນ ເພາະວ່າອົບແຫ້ງທີ່ເຂົາເອົາອັນນັ້ນມາໃສ່ເດ້ ເຂົາກະອົບແຫ້ງບ່ອນນີ້ເລີຍ ນີ້ເດ້. ນີ້ບ່ອນນີ້ເຂົາກໍຊິເອົາກຳມະກອນບ່ອນນີ້ປະມານຢູ່ 10 ຄົນນີ້ ແບບນີ້ເລີຍ ແລ້ວກະຖະໄຫຼມາ. ຕໍ່ແປ້ງຊຸມນີ້ກໍຍັງບໍ່ທັນໄດ້ຂາຍໄປເທື່ອເນາະ ເພາະວ່າເຂົາຍັງຊິວິໄຈຢູ່ ໂຕໃດບໍ່ຜ່ານ ໂຕໃດຜ່ານເນາະ. ເບິ່ງວ່າມັນຜ່ານແລ້ວ ເຂົາຈັ່ງຊິສົ່ງອອກຕ່າງປະເທດ ໂຕໃດບໍ່ຜ່ານເຂົາກໍປະໄວ້ຢູ່ນີ້ເນາະທຸກຄົນ ເພາະວ່າເຮົາຕ້ອງວິໄຈໄປເລື້ອຍໆເນາະທຸກຄົນເນາະ. ເຄື່ອງຈັກເຄື່ອງຫຍັງເຂົາກໍວິໄຈເດີ ບອກເລີຍວ່າເຂົາທຳຄວາມສະອາດແຮງເດີຢູ່ນີ້ ແບບວ່າທຸກຄັ້ງທີ່ເຮົາຊິລົງວຽກ ເຂົາກໍມີຄວາມສະອາດອີກ. ຕໍ່ໄປເຂົາກໍຈະມີຊຸດໃຫ້ໃສ່ ແຕ່ວ່າຕອນນີ້ເຂົາກຳລັງເລີ່ມເນາະທຸກຄົນເນາະ ກຳລັງເລີ່ມ ມັນຊິປະມານນີ້. ບອກເລີຍວ່າສະອາດແຮງ ເຂົາເຮັດນະທຸກຄົນ ແບບວ່າປອດໄພເລີຍ ແບບວ່າ